ພະບາງ ເປັນເມືອງມໍລະດົກໂລກຂອງລາວທີ່ວ່າຄ່ອນຂ້າງເປັນແຫຼ່ງທ່ອງທ່ຽວທີ່ສຳຄັນແຮງ. ສຳລັບມື້ນີ້ຂ້ອຍຊິພາພວກເຈົ້າໄປບ່ອນທ່ອງທ່ຽວໜຶ່ງທີ່ຄ່ອນຂ້າງສຳຄັນຂອງຫຼວງພະບາງເລີຍ, ແຕ່ມັນຈະຖືກລືມໃນຍາມທີ່ບໍ່ມີນ້ຳມາ. ມັນຄືຕາດແສ້. ຕົວຕາດແສ້ແມ່ນບໍ່ໄດ້ໄກຈາກຕົວເມືອງເດີ້, ໃຊ້ເວລາຂີ່ລົດຈັກໄປປະມານ 20 ນາທີກໍຮອດລະ. ເຊິ່ງຂ້ອຍໃຊ້ການເຊົ່າລົດຈັກຈາກຫຼວງພະບາງ, ຄ່າໃຊ້ຈ່າຍແມ່ນ 180,000 ກີບຕໍ່ 24 ຊົ່ວໂມງ. ຕົວລົດຈະມີນ້ຳມັນໃຫ້ຢູ່, ແຕ່ວ່າເວລາເອົາມາສົ່ງເພິ່ນ, ນ້ຳມັນຈະຕ້ອງທໍ່ເກົ່າ. ຫົນທາງທີ່ຈະໄປຕາດແສ້ແມ່ນຄ່ອນຂ້າງສະບາຍຢູ່, ເພາະວ່າມັນເປັນຜາຫີນ, ຄ່ອນຂ້າງວ່າເຢັນສະບາຍຈົນສຸດທາງ. ຕົວນີ້ຊິເປັນອັນຈຸດຝາກລົດ ເຊິ່ງເປັນວັດ, ແລ້ວເຮົາກໍຊິລົງໄປໃສ່ອັນບ່ອນຖ້າບັກເຮືອຢູ່ລຸ່ມ. ຈຸດຊື້ປີ້ຂຶ້ນເຮືອໄປຕາດແສ້ ລາຄາແມ່ນ 25,000. ເພິ່ນວ່າຄົນດຽວອອກ ສອງຄົນກໍອອກວ່າຊັ້ນ. 5 ນາທີໜຶ່ງ. ອ້າວຫວາ? ໂອ້ຍ ຂ້ອຍລະວ່າຊິດົນ. ຕົວຕາດແສ້ແມ່ນເຮົາຕ້ອງໄດ້ໃຊ້ເຮືອເປັນຕົວພາເຮົາໄປ. ໄລຍະທາງບໍ່ຄ່ອຍໄກດອກ ປະມານ 2 ກິໂລ. ລາຄາແມ່ນຢູ່ທີ່ 25,000 ກີບ ໄປກັບ. ກໍຄ່ອນຂ້າງຄຸ້ມເລີຍແຫຼະ ເພາະວ່າໄດ້ເຫັນວິວສອງຂ້າງທາງກໍແມ່ນສຸດຍອດແລ້ວ. ເຮົາຂີ່ມາແປັບໜຶ່ງ ເຮົາກໍຈະເຫັນຕາດແສ້ຢູ່ໄກໆແລ້ວລະ, ໂດຍວ່າມັນຕົກລົງມາໃສ່ນ້ຳຄານທີ່ແບບຂາວຈັ້ວະເລີຍ, ຄົນລະສີກັບນ້ຳຄານເລີຍຕອນທີ່ຂ້ອຍໄປ. ໂອ້ ຕາດແສ້. ຕາດແສ້ແມ່ນຈະມີນ້ຳແຕ່ຊ່ວງຍາມຝົນເທົ່ານັ້ນເດີ້, ຊ່ວງເດືອນ 8 ໄປຈົນຮອດເດືອນ 11 ພຸ້ນແຫຼະ. ເຊິ່ງກະເລີຍນັ້ນໄປແມ່ນນ້ຳຈະບໍ່ຄ່ອຍມີ ແລ້ວກະຈະບໍ່ຄ່ອຍມີນັກທ່ອງທ່ຽວລະ, ຈະບໍ່ຄືຕາດກວາງຊີທີ່ວ່າຈະມີນ້ຳຢູ່ຕະຫຼອດປີ, ກະເລີຍເຮັດໃຫ້ທຸກຄົນນະມັກລືມມັນໄປເວລາໄປທ່ຽວຫຼວງພະບາງ, ເພາະວ່າຊ່ວງໜ້າຝົນກະບໍ່ຄ່ອຍມີນັກທ່ອງທ່ຽວຫຼາຍ. ເຊິ່ງກະຊິມີແຕ່ສາຍແບບຄ່ອນຂ້າງລຸຍ ໃຈກ້າໄປເຕີບໜຶ່ງ, ເພາະວ່າມັນໂອກາດທີ່ເຈົ້າຊິເຈີຝົນ ຫຼືວ່າເຈົ້າຊິເຈີພາຍຸ ເຈີແບບມໍລະສຸມນີ້ມັນຄ່ອນຂ້າງຫຼາຍ, ກະເລີຍເຮັດໃຫ້ນັກທ່ອງທ່ຽວທີ່ເປັນສາຍທຳມະຊາດນີ້ຈະຫຼຸດໜ້ອຍຖອຍລົງໜ້ອຍໜຶ່ງ. ຕອນກ່ອນໂຄວິດແມ່ນຍຸກລຸງເຮືອງຂອງຕາດແສ້ເລີຍ, ເພາະວ່າໃນຍຸກນັ້ນແບບມັນຈະມີຊ້າງໃຫ້ເຮົາຂີ່, ມີສາຍສະລິງ, ມີຮ້ານອາຫານ, ມີການແບບໂຄສະນາປະຊາສຳພັນຫຼາຍກວ່ານີ້, ນັກທ່ອງທ່ຽວກໍຄ່ອນຂ້າງຫຼາຍ. ແຕ່ດຽວນີ້ມັນຄ່ອນຂ້າງວ່າຊົກເຊົາ ແລ້ວກໍຖືກຍຸບໄປແລ້ວລະ. ປັດຈຸບັນນີ້ໄດ້ຍິນຊ່າງເຮືອວ່າຈະຖືກສຳປະທານໄປໂດຍຄົນຈີນ, ເຊິ່ງກໍກຳລັງບູລະນະ ແລ້ວກໍກຳລັງສ້ອມແປງມັນຢູ່. ຄ່ອນຂ້າງວ່າຖືກທຸບອອກເບິດແລ້ວລະ, ຕອນນີ້ແມ່ນຍ່າງໄປກໍຄ່ອນຂ້າງຍາກ. ຖ້າໃຜຈະມາກໍແມ່ນໃຫ້ຊື້ອາຫານການກິນ ຫຼືວ່າເຄື່ອງທີ່ຈະເອົາມາປິກນິກຫັ້ນນະ ເອົາມາເອງທັງເບິດ, ເພາະວ່າຢູ່ນີ້ບໍ່ມີຫຍັງເລີຍ. ຂ້ອຍມາແມ່ນຮ້ານອາຫານ ແລ້ວກໍສິ່ງອຳນວຍຄວາມສະດວກຕ່າງໆແມ່ນບໍ່ມີແລ້ວ, ກໍຄືຕ້ອງໄດ້ກຸ້ມຕົນເອງ. ຕົວຕາດແສ້ແມ່ນເພິ່ນຈະຖືກແບ່ງອອກເປັນຢູ່ສາມໂຊນ. ໂຊນທີໜຶ່ງນີ້ຈະເປັນໂຊນດ້ານລຸ່ມ ເຊິ່ງເປັນໂຊນທີ່ແບບເອົາໄວ້ໃຫ້ເຮົານັ່ງຫຼິ້ນ ນັ່ງແຄມ ນັ່ງປິກນິກກັບຄອບຄົວ. ສ່ວນໂຊນທີສອງ ມັນຈະເປັນໂຊນທີ່ເຂົາເອີ້ນວ່າມັນເປັນແອ່ງນ້ຳຂະໜາດໃຫຍ່ທີ່ເອົາໄວ້ເປັນບ່ອນລອຍນ້ຳໄດ້ ຫຼືວ່າເປັນສະວິມມິງພູລຂອງຕ່າງປະເທດເລີຍ. ຄ່ອນຂ້າງໄດ້ຮັບຄວາມນິຍົມຢູ່ຈຸດນັ້ນ ເພາະວ່າຈະມີນັກທ່ອງທ່ຽວເພິ່ນມາລອຍມາຫຼິ້ນຫັ້ນຄ່ອນຂ້າງຫຼາຍ. ແຕ່ວ່າຕອນຂ້ອຍໄປແມ່ນກະເລີ່ມໃກ້ຈະຄ່ຳລະ ກະເລີຍມີນັກທ່ອງທ່ຽວເຫຼືອຈຳນວນບໍ່ຫຼາຍ. ສ່ວນໂຊນທີສາມແມ່ນຈະເປັນໂຊນຂອງຈຸດທີ່ເປັນນ້ຳຕົກຕາດທີ່ມີຕົ້ນໄມ້ ມີທຳມະຊາດຄ່ອນຂ້າງຫຼາຍ. ຕົວນັ້ນຈະບໍ່ຄ່ອຍມີຄົນໄດ້ຂຶ້ນໄປ ເຊິ່ງມັນກະມີໃຫ້ສັງເກດເຫັນໆ ແລ້ວວ່າມັນຈະມີແບບພວກຕຸ່ມຕະປູດທີ່ມັນເປັນຂອງຫີນປູນທີ່ເກາະຕາມຕົ້ນໄມ້ນະຄ່ອນຂ້າງຫຼາຍ ແລ້ວກະເປັນໂຊນທີ່ເປັນທຳມະຊາດທີ່ຍັງອຸດົມສົມບູນດ້ວຍຕົ້ນໄມ້ທີ່ມັນຍັງໜາໆ ແລ້ວກະຄັກຢູ່. ຕອນນີ້ພວກຂ້ອຍກຳລັງຊິຍ່າງຂຶ້ນໄປໂຊນທີສາມ ເຊິ່ງກາຍໂຊນສະວິມມິງພູລມາແລ້ວລະ. ອັນນີ້ຂ້ອຍເອີ້ນວ່າເປັນຈຸດທີ່ແບບເປັນແອ່ງລອຍນ້ຳເລີຍ. ສ່ວນໂຊນນີ້ແມ່ນໂຊນທີ່ມີນັກທ່ອງທ່ຽວທີ່ວ່າຂຶ້ນມາເພື່ອຊິມາເບິ່ງຕົວນ້ຳຕົກທີ່ມັນເປັນຊັ້ນໆໆ ແລ້ວກະເປັນທຳມະຊາດຕົ້ນໄມ້ຢູ່ນີ້ກະຄ່ອນຂ້າງຫຼາຍແຮງ. ແປວ່າຕາດແສ້ນີ້ເປັນຕາດທີ່ຄ່ອນຂ້າງວ່າທີ່ສຸດເລີຍໃດ໋ ດ້ວຍວ່ານ້ຳທີ່ມັນເປັນຂຽວມໍລະກົດ ນ້ຳຕົກທີ່ເປັນຫຼາຍໆຊັ້ນຢ່ອງໆໆກັນຂຶ້ນ ກະຫວັງວ່າມັນອາດຈະເປັນໜຶ່ງໃນສິ່ງທີ່ເຈົ້າປັກໄວ້ໃນໃຈເຈົ້າວ່າເວລາມາທ່ຽວຫຼວງພະບາງ ແຫຼ່ງທ່ອງທ່ຽວໜຶ່ງທີ່ເຈົ້າພາດບໍ່ໄດ້ກະຄືຕ້ອງມາຕາດແສ້ໃຫ້ມັນໄດ້ເດີ ເພາະວ່າຕາດເນີ້ຍ ຄັນເຈົ້າໄດ້ມາແລ້ວ ຂ້ອຍບອກເຈົ້າຊິຫຼົງຮັກມັນເລີຍ. ມານັ່ງປິກນິກກັບຄອບຄົວ ມາກັບຜູ້ສາວ ມາກັບແຟນ ມາກັບໃຜກະໄດ້ ຂ້ອຍວ່າມ່ວນທຸກຢ່າງ ແຕ່ວ່າກະອາດຈະຕ້ອງໄດ້ກຽມເຄື່ອງມາເອງ ແລ້ວກະຄ່າໃຊ້ຈ່າຍກະຍັງບໍ່ທັນແພງຢູ່ດອກເທື່ອນີ້ ກະຫວັງວ່າມັນຈະໄດ້ຮັບຄວາມນິຍົມຂຶ້ນຕື່ມ. ກະຊິເອົາມາເລົ່າປະມານນັ້ນແຫຼະມະນຸດ ກະໃຜມາກະຢ່າລືມເດີ ຕາດແສ້ ບາຍບາຍ.